ປັນຫຍັງອັນນີ້? ໂອ້ ນີ້ ນ້ອງໄມ້ ນີ້ ໂອ້ ມືດຳ ໂອ້ ເຕັມໜ້າມາເລີຍພີ່ນ້ອງເອີຍເນາະ. ໂອ້ຍເນາະ ດັງໄຟເອົາຝາໝໍ້ບໍ່ ອັນນ່າ ມາຖູໃສ່ໜ້າຕົວເອງ. ເອົາ ສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບມາມື້ນີ້ພີ່ນ້ອງ ກະຢູ່ທີ່ເຮືອນຄົວນ້ອງມາຍເພິ່ນພີ່ນ້ອງເອີຍເນາະ. ເຮັດຫຍັງນີ້ລະ? ຊິລະ ຊິໜຶ້ງເຂົ້າ. ຊິໜຶ້ງເຂົ້າບໍ່? ພໍ່ແມ່ໄປໃສນີ້ນ້ອງ ຄືບໍ່ເຫັນ? ແລ້ວກໍໄປຊື້ໝາກຫຸ່ງ. ຊື້ໝາກຫຸ່ງ. ໂດຍ. ໂອ້ ຂໍອະນຸຍາດແດ່ເນາະ. ໂດຍ ລະຂໍຂອງປ້າເຮົາແດ່. ຮະ? ໄປຂໍຂອງປ້າເຮົາແດ່ ໄປຊື້ແດ່. ຊື້ໝາກຫຸ່ງຊິເອົາໄປໃສ? ໄປຂາຍ. ອໍ ສາມອັນ 10 ພັນ ເຂົາຂາຍ. ໄປຂາຍຢູ່ຕະຫຼາດຊາຍແດນພຸ້ນນະ? ໂດຍ. ເມື່ອວານນີ້ໄປຂາຍແລ້ວບໍ່ ອັນໜໍ່ໄມ້ອັນທີ່ວ່າຕົ້ມນະ? ໄປຂາຍແລ້ວ. ຂາຍແລ້ວເບິດແລ້ວ? ຍັງບໍ່ໝົດ ເຮົາເມືອເຮົາກິນໃຫ້ພີ່ນ້ອງເຮົາກິນແດ່ ຫົກຖົງເຮົາເມືອ. ຂາຍບໍ່ເບິດຊ້ຳ? ໂດຍ. ຕອນນີ້ຍັງຢູ່ບໍ່ຕອນນີ້? ຍັງສອງ. ຍັງສອງຖົງ? ໂດຍ. ໜໍ່ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ ໜໍ່ໄມ້ຜາງ. ຈືດແລ້ວບໍ່? ຈືດແລ້ວ. ອັນນີ້ຊິໜຶ້ງເຂົ້າບໍ່ນີ້ນະ? ໂດຍ. ເອົາອັນນ່າເດ້ໃສ່ ອັນນ່າ ນັ້ນນະ. ເພື່ອຊິລຸກພີ່ນ້ອງເອີຍເນາະ ໄຟກໍໄດ້ ມັນຊື້ນ. ຈະມີແນວອໍຢູ່ບໍ່ຊະ? ບໍ່ມີ ຢູ່ໃນພໍ່ຂ້ອຍ. ເຂົາໄປແລ້ວ. ກັບໄຟກໍບໍ່ໄດ້ມີເນາະ? ໂດຍ. ພີ່ນ້ອງນະ. ຈັກໜ້ອຍບໍ່ໄດ້ກິນແລ້ວເຂົ້າ. ຈັກໜ້ອຍບໍ່ໄດ້ກິນເຂົ້າ. ໂອ້ ລະວັງເປັນບິນເດີ ເພື່ອຊິລຸກ. ຜູ້ ໂອ້ ຄືບໍ່ເອົາຝາໝໍ້ຫາຜັດໂລດເນາະ? ຍັງບໍ່ໄດ້. ຮະ? ຍັງບໍ່ໄດ້ຢູ່. ຍັງບໍ່ຕິດ. ໂດຍ. ຝາໝໍ້ແຫຼະຜັດໂລດ ອ້າຍວ່າ ມັນຈັ່ງອັນນັ້ນ ຈັ່ງລຸກ. ມື້ນີ້ພັກຜ່ອນບໍ່ເຈົ້າ? ໂດຍ. ມາແມ່ຂ້ອຍໄປຢູ່ເຮືອນແມ່ຕູ້. ມື້ນີ້ກໍພັກຜ່ອນ. ແມ່ນ ຈັ່ງລຸຍຕິ? ໂດຍ ມື້ອື່ນກໍໄປອີກ. ໄປຄູ່ມື້ຫຼາຍກັບເນາະ. ໂດຍ. ເມື່ອຍພີ່ນ້ອງເອີຍເນາະ ຢຸດກ່ອນລະວ່າ ພັກກ່ອນ. ໂອ້ ຄົນກຸ້ມເຮີ້ຍ ເດ້ລຸກແລ້ວ ເອົາໃສ່ອີກນັ້ນນະ ເອົາບິໃສ່ໂລດ ໃຫ້ມັນລຸກ ທາດໄອ້ໄຂ່ນະ ໃຫ້ມັນລຸກ ໃຫ້ມັນລຸກ. ໂອ້ຍ ໃສ່ລະສຸ ຈັກໜ້ອຍວິນຫົວ. ບໍ່ ຄ່ອຍ ຜັດ ຜັດ. ອັນນີ້ໄມ້ຢາງໂບງບໍ່? ໂດຍ. ໄມ້ຢາງໂບງ ໄມ້ເອົາໄປທາ. ໂອ້ ຄົນກຸ້ມບາດນີ້ພີ່ນ້ອງເອີຍເນາະ. ຕະ ເຕັມຄວັນເລີຍ. ຊິໜຶ້ງເຂົ້າແລງເດ້ ລຸກແລ້ວ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ທີ່ນັ້ນ. ໄດ້ແລ້ວ. ໄດ້ຫຍັງກິນແລງເນາະ? ຊິຕົ້ມ ຊິແກງປາ. ຮະ? ຊິແກງປາ. ໄດ້ປາມາແຕ່ໃສ? ເຮົາຊື້. ປາຫຍັງ? ບູ. ປາບູ. ບໍ່ຮູ້. ບໍ່ຮູ້ ຮຽກວ່າປາບູຊັ້ນດອກ ບໍ່ຮູ້. ຢູ່ເຮືອນກະໜຶ້ງເຂົ້າໜຶ້ງນ້ຳ ຖ້າພໍ່ຖ້າແມ່ເນາະ. ໂດຍ. ຈັກໜ້ອຍກໍເຮັດຂອງກິນ ຈັກໜ້ອຍກໍຖ້າພວກນີ້ ເຮັດຂອງກິນຖ້າເພິ່ນເນາະ. ໂດຍ. ຈັກໜ້ອຍກໍເມືອກໍກິນເຂົ້າ. ເມືອບໍ່ເຮັດຫຍັງກິນ ບໍ່ເຮັດຫຍັງນີ້ກໍເນາະ ເພິ່ນກໍ ວ່າໃຫ້ແຫຼະພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ໄປທາງໃດເດ້ ຕ້ອງເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ເປົ່າໄຟພີ່ນ້ອງເອີຍເນາະ. ອີ່ຫຼີ. ໂອ້ ໄດ້ແລ້ວທີນີ້ ຕິດແລ້ວບາດ. ໃສ່ສຸດເອີຍ ມັນເຂົ້າ. ລຸກເລີຍເດ້. ພັດກະດຽວມັນກະດັບ ດຽວມັນກະລຸກຢູ່ເນາະ. ອາຍາຍ ຄືບໍ່ເປີດອັນນັ້ນອອກໄໝນະ? ເຊື່ອເປົ່າ. ໃຫ້ມັນລະບາຍອອກ. ຊິຕໍ່ອອກອີກບໍ່ນີ້ນະ? ຢູ່. ບໍ່ ຊິຕໍ່ຊານອອກຢູ່ບໍ່ວະ? ບໍ່. ເຂົາວ່າຕໍ່ຊານອອກ ຈະວ່າຄັກບໍ່ຈັກເນາະ. ຄົນກຸບພີ່ນ້ອງເອີຍເນາະ. ລຸກແລ້ວບາດນີ້. ອັນນີ້ບ່ອນຕາກໝາກພິກເນາະ. ໂດຍ. ພີ່ນ້ອງເອີຍ ຕາກໝາກພິກຢູ່ນີ້ເລີຍເນາະ ໃຫ້ມັນແຫ້ງວ່າຊັ້ນຊະ ເວລາຝົນຕອກຝົນຕົກເນາະ. ຫຼືວ່າຕາກອັນນີ້ໄວ້ ນີ້ເດ້ເນາະ ກະຍັງເນາະ. ເຫຼືອຕາກເຂົ້າຫຍັງ ຕາກເຂົ້າ ນີ້. ໂອ້ ແຂວນໄວ້ຢູ່ແຖວນີ້ ຖືວ່າໂອເຄເດ້ເນາະ. ຍັງບໍ່ໄດ້ລ້າງຖ້ວຍ. ໃສ່ເຮັດອັນນັ້ນ ໂອ້ ບໍ່ໄດ້ເຢີແຕ່ອັນນີ້. ໂອ້ຍ ເປັນຫຍັງອັນນີ້? ໂອ້ ນີ້ ນ້ອງໄມ້ ນີ້ ໂອ້ ມືດຳ ໂອ້ ເຕັມໜ້າມາເລີຍພີ່ນ້ອງເອີຍເນາະ. ໂອ້ຍເນາະ ດັງໄຟເອົາຝາໝໍ້ບໍ່ ອັນນ່າ ມາຖູໃສ່ໜ້າຕົວເອງ. ລຸກແລ້ວບາດນີ້ ຈຸແບບນີ້ເລີຍນີ້ເນາະ. ໂດຍ. ອໍ ບັດແລ້ວເຮົາອັນນັ້ນແລ້ວ ເຮົາດັບແລ້ວຫວາ? ບໍ່. ຮະ? ບໍ່. ມັນບໍ່ລາມມາຮອດພີ້ບໍ່? ນີ້. ບໍ່ ມັນບໍ່ໄດ້ຮອດ. ໂອ້ ອັນຕະລາຍເດ້ນີ້ ອ້າຍວ່າ ຄະແນນວ່າບໍ່ມອດນະ ຄະແນນວ່າເປັນໄມ້ດອກນີ້ບໍ່ເຫຼືອແລ້ວນີ້ ມັນຊິໄໝ້ມາຮອດພີ້ແລ້ວພີ້. ຈາກມຸມນີ້ມັນຊິໄໝ້ມາຮອດພີ້ແລ້ວພີ້. ມັນບໍ່ເຄີຍໄໝ້ບໍ່? ບໍ່ເຄີຍ. ມັນມີແຕ່ດັບເອົາເອງບໍ່? ໂດຍ. ໃຈ້ມັນຕິດແຫຼະ ມີແຕ່ຄ້າງໝໍ້ແລ້ວບາດ. ຄ້າງໝໍ້ໜຶ້ງ ພີ່ນ້ອງເອີຍເນາະ. ໂດຍ. ໄຄແນ່ແຕ່ເຮືອນນ້ອງມາຍລາວມີນ້ຳປະປາແຫຼະ ພີ່ນ້ອງເອີຍເນາະ. ຄັນວ່າບໍ່ມີນ້ຳປະປານີ້ລຳບາກແທ້ແຫຼະ. ນ້ຳມັນກໍມາປົກກະຕິຢູ່ບໍ່ມາຍ? ໂດຍ. ຊຸມເຈົ້າກໍກິນນ້ຳຢູ່ໃນນີ້ລະຫວາ? ໂດຍ. ໃສເຂົ້າມາຄືບໍ່ເຫັນມີ? ກິນເຂົ້າເຢັນ. ອຸ່ນເຂົ້າເຢັນບໍ່? ໂດຍ. ໝົດສ່ຳນີ້ແລ້ວ. ອຸ່ນເຂົ້າເຢັນເອົາບໍ່? ໂດຍ. ໂອ້ຍ ໄດ້ໝົດ. ຮະ? ວ່າອຸ່ນເຂົ້າເຢັນເອົາເນາະ. ໂດຍ. ເນາະ ກຳລັງຊິອຸ່ນເຂົ້າເນາະ ອຸ່ນເຂົ້າເຢັນ. ມັນກໍໂດດໄດ້. ພີ່ນ້ອງເອີຍເນາະ ຕອນນີ້ກໍຄ້າງ ແລ້ວກໍຊິຈົກເຂົ້າໃສ່ເລີຍ. ມີເຂົ້າຫຼາຍປານໃດຢູ່ໃນນີ້ນະ? ເຮົາກິນເທື່ອດຽວ. ຫຼາຍ. ອັນນີ້ບໍ່ອຸ່ນກໍໄດ້ມາໂຕນີ້ເນາະ ຫຼືວ່າອຸ່ນບໍ່? ອຸ່ນ. ກິນບໍ່ແລ້ວບໍ່? ໂດຍ ມີເຂົ້າແຕ່ມື້ວານ. ອັນນີ້ບາງເຊົ້າບໍ່ໂຕນີ້? ໂຕນີ້ແຕ່ມື້ວານຄືກັນ. ເຂົ້າເປັນເຂົ້າອັນນັ້ນລະຫວາ ເຂົ້າຊື້ມາລະຫວານີ້? ໂດຍ ເຂົ້າທີມງານທີ່ໄປຊື້ໃຫ້. ກະນຸ້ມຢູ່ເນາະ. ມັນບໍ່ໄດ້ແຂງພີ່ນ້ອງເນາະ ມີແຕ່ອຸ່ນ ແລ້ວກໍກິນອີກຮອບໜຶ່ງເນາະ. ນີ້ອຸ່ນຢູ່ນີ້ເລີຍເນາະ ພີ່ນ້ອງເອີຍ ນີ້ ນີ້ອຸ່ນເອົາເນາະ ນີ້ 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 ອັນໂຕນີ້ຄືຊິແຂງແລ້ວເຂົາວ່າເນາະ. ໂດຍ ເຂົ້າແຕ່ມື້ວານນີ້ ເຂົ້າແຕ່ ພີ່ນ້ອງເອີຍເນາະ ໂຕນີ້ສອງມື້ແລ້ວ. ໃຊ່ ໂຕນີ້ສອງມື້ ໂຕນີ້ສອງມື້. ໂດຍ ໂອ້ ມັນເຂົ້າແຕ່ມື້ວານ ມື້ວານນີ້. ບາງຄົນເພິ່ນບໍ່ອຸ່ນເດ້ ບາງຄົນເພິ່ນກິນໂລດເນາະ. ອຸ່ນກ່ອນ. ອຸ່ນກ່ອນ. ສະເຕັບນີ້ ເຮັດຫຍັງກໍເປັນເບິດນ້ອງມາຍນີ້ ພີ່ນ້ອງເອີຍເນາະ. ເປັນທຸກຢ່າງແລ້ວ ອຸ່ນເຂົ້າກໍໄດ້ເນາະ. ເປັນເນາະ. ຮະ? ນີ້ມັນບໍ່ໄດ້ຍາກ. ອຸ່ນເຂົ້າບໍ່ໄດ້ຍາກບໍ່? ໂດຍ. ໃສ່ໝໍ້ຢູ່ໃນໄຟ ໃສ່ຢູ່ໃນໝໍ້ກໍໃສ່ເຂົ້າ ມັນບໍ່ໄດ້ຍາກ. ຄ້າງໝໍ້ຢູ່ໃນໄຟ ແລ້ວກໍເອົາຫວດຫຍັງໃສ່ແລ້ວກໍໄດ້ແລ້ວຕິ? ໂດຍ. ສຳລັບບາງຄົນເຮັດບໍ່ເປັນກໍວ່າຍາກເດ້. ໜຶ້ງເຂົ້າເປົ່າໄຟກໍໄດ້ ບາງທີກໍ່ໄຟນີ້ກໍບໍ່ເປັນກໍມີນີ້ ເພື່ອມັນຊິຕິດ. ຕົກແລ້ວ. ຂ້ອຍຍັງອຸ່ນບໍ່ຄ່ອຍເປັນປານໃດເດ້ ອຸ່ນເຂົ້າ. ຈົກໃສ່ເບິດເລີຍບໍ່? ໃສ່ໝົດເລີຍ. ພີ່ນ້ອງ. ປະມານນີ້ເດີພີ່ນ້ອງເນາະ ນ້ອງມາຍເພິ່ນອຸ່ນເຂົ້າ ພີ່ນ້ອງເອີຍ ຍາມແລງໆເນາະ ອຸ່ນຖ້າພໍ່ຖ້າແມ່ເນາະ. ໂດຍ ຈັກໜ້ອຍພໍ່ແມ່ກໍເມືອ ບໍ່ຮູ້ຄືກັນ ຢ້ານເມືອບໍ່ໄດ້ແຫຼະ ຝົນຕົກແຮງອີ່ຫຼີ. ມື້ນີ້ຝົນຕົກແຮງນີ້ມື້ນີ້ເນາະ. ໂດຍ ຢູ່ນັ້ນໄປຢ້ານເມືອບໍ່ໄດ້ ຢ້ານນ້ຳເດ້ ນ້ຳມັນໃຫຍ່ ເສັ້ນທາງ. ຂ້າມແມ່ນ້ຳບໍ່ນີ້ນະ? ໂດຍ. ຂ້າມແມ່ນ້ຳ ບາງທີນ້ຳມາກ ມາບໍ່ໄດ້ແລ້ວເນາະ. ໂດຍ ຢ້ານເມືອບໍ່ໄດ້ແລ້ວ. ແຕ່ວ່າຊິນອນຢູ່ພຸ້ນບໍ່ຈັກຕິ? ບໍ່ຮູ້ຄືກັນ. ອຸ່ນເອົາເນາະ ນີ້ອຸ່ນເຂົ້າເຢັນ. ເບິ່ງມືຫັ້ນນະ. ໃຊ່ ມັນເຕັມເຂົ້າ. ໂອ້ ມັນອັນນັ້ນ ເລີ່ມມັນນັ້ນແຫຼະເນາະ. ໂດຍ. ມັນເລີ່ມບໍ່ຢາກຕິດກັນແຫຼະພີ່ນ້ອງເອີຍ. ໃສ່ໂລດ ກິນເຊີຍເນາະ ນີ້ ອຸ່ນກັບມາກິນໃໝ່ອີກຮອບໜຶ່ງເນາະ. ເບິ່ງເຂົາເຕັດໃຫຍ່ນີ້ ປະມານນີ້ພີ່ນ້ອງເອີຍເນາະ. ຕິດມືແລ້ວຕິ? ເຕັມ ເຕັມ. ໂອ້ ເບິ່ງມືໝົດ ມຶນມື. ຕິດມືບໍ່? ຕິດມື. ເອົາ ໂອເຄຊະພີ່ນ້ອງເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ມື້ນີ້ແວະວຽນມາຖືກຈັງຫວະນ້ອງມາຍເພິ່ນໜຶ້ງເຂົ້າ ເປົ່າໄຟພໍດີພີ່ນ້ອງເອີຍເນາະ ກໍເລີຍຖ່າຍໃຫ້ FC ເບິ່ງເນາະ. ມື້ຢຸດພັກຜ່ອນລາວ ແຕ່ວ່າກໍບໍ່ໄດ້ພັກຜ່ອນດອກພີ່ນ້ອງ ເຮັດຢູ່ເຮັດກິນຄືເກົ່າ ໜຶ້ງເຂົ້າໜຶ້ງນ້ຳ ເປົ່າໄຟເນາະ ນ້ອງມາຍເນາະ. ໂດຍ. ຄົນດຸຄົນຂະຫຍັນພີ່ນ້ອງເອີຍເນາະ. ເຮັດແນວໃດເນາະ ເຮົາເກີດມາກໍຕ້ອງສູ້ຊີວິດຕໍ່ໄປພີ່ນ້ອງເອີຍເນາະ. ທາງນ້ອງເພິ່ນນີ້ກໍຖືວ່າສຸດຍອດແລ້ວເນາະ ຄົນດຸຄົນຂະຫຍັນພີ່ນ້ອງເອີຍ. ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ບໍ່ໄດ້ມີວັນພັກຜ່ອນເນາະ. ເຮັດແຕ່ວຽກ ເຮັດເປັນເບິດເນາະ ແມ່ນຫຍັງກໍເປັນເນາະ. ເປັນໝົດ. ບໍ່ມີຂອງເຮັດກໍເປັນ. ແລ້ວຊິເຮັດອາຫານກິນ. ເຮັດອາຫານກໍໄດ້. ໂດຍ. ແຕ່ບໍ່ຮູ້ວ່າຊິຖືກປາກຄົນອື່ນບໍ່ເນາະ. ໂດຍ. ສຳລັບເຮົານີ້ແຊບເນາະ. ໂດຍ. ເຮັດເອງກໍວ່າກໍແຊບ. ໃຫ້ໝູ່ວ່າ ວ່າບໍ່ແຊບກໍຊ່າງເຂົາ. ເຮົາເຮັດແລ້ວ ຄັນວ່າເຮັດໃຫ້ຄົນອື່ນຈັກແລ້ວຕິ. ໂດຍ. ຢ້ານບາງຄົນເພິ່ນກິນແຕກຕ່າງກັບເຮົາເນາະ. ໂດຍ. ຢ້ານເຂົາໃສ່ເກືອຫຼາຍ. ຈັກມື້ແກງໜໍ່ໄມ້ໃຫ້ກິນແດ່ເດີ. ໂດຍ. ບໍ່ມີຂອງຄົບ ຢ້ານແກງບໍ່ໄດ້. ໄດ້ ແກງລ້າໆກໍໄດ້ນະ ຊິເປັນຫຍັງເດ້ເນາະ. ໂດຍ. ເອົາ ໂອເຄຊະເນາະ ມື້ໜ້າມື້ໃນຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ຂອບໃຈຫຼາຍໆເດີ FC ເບິດທຸກສູ່ຄົນເນາະ ຝາກຕິດຕາມເດີພີ່ນ້ອງເດີ ຝາກກົດໄລກົດແຊໃຫ້ນຳເນາະ. ໄປແລ້ວ ສະບາຍດີ ສະບາຍດີພີ່ນ້ອງ ພົບກັນໃໝ່ ໂດຍ.